ນີ້ນັກຮ້ອງນີ້ ເຈົ້າເຄີຍເຫັນບໍ່? ບໍ່ເຄີຍເນາະ. ຈື່ລາວບໍ່? ດຽວຖາມກ່ອນ ຈື່ລາວບໍ່? ບໍ່ຈື່. ບໍ່ເຄີຍເຫັນ ບໍ່ເຄີຍເຫັນ. ຄົນທີ່ຮ້ອງເພງອາລາເວດາ ອາລາເວດາ. ຈື່ ຈື່. ໄດ້ພໍ້ຕົວຈິງແລ້ວບັດນີ້ເນາະ. ເປັນຈັ່ງໃດ ມັກຟັງຢູ່ບໍ່ເພງລາວ? ມັກ. ມ່ວນບໍ່? ມ່ວນແຮງ. ມ່ວນແຮງເນາະ. ສະແດງວ່າເຈົ້າກໍມີການອາບນ້ຳເນາະ. ມີແຕ່ຄົນບໍ່ຢາກອາບນ້ຳແຫຼະທີ່ຟັງເພງນະ. ນີ້ ເຈົ້າບໍ່ມີຜູ້ບ່າວອີ່ຫຼີ ແຕ່ບໍ່ມີຄົນຄຸຍອີ່ຫຼີບໍ່ຕອນນີ້? ບໍ່ມີ. ເຈົ້າຢາກຄຸຍຜູ້ບ່າວອາຍຸປະມານໃດ? ເຮົາຈະວ່າເລີຍ. ປະມານໃດກໍຄຸຍ. ໂອ້ຍ ເຈົ້າຈະເວົ້າ 100 ປີເຈົ້າກໍຊິຄຸຍບໍ່? ໂດຍ. ຍັງບໍ່ໄດ້ຄານໄປຫາເຈົ້າ ຊາວເດືອນຢູ່ໃສບໍ່ເຫັນເລີຍ ເຈົ້າກໍຊິຄຸຍບໍ່ແບບນີ້? ຄຸຍ. ເອີຍ ເຈົ້າຈະເວົ້າ ເອົາດີໆ ເອົາຈັກ ສະບາຍດີເນາະພີ່ນ້ອງເນາະ ຕອນນີ້ກະກຳລັງຊິເດີນທາງກັບ ແຕ່ວ່າບ່າວໄທບ້ານນອກ ແລະກະບ່າວໂກ້ຍພາຂຶ້ນມາຢ້ຽມຢາມສາວເດືອເພິ່ນວ່າເນາະ ບ່າວຄອນກະຍັງບໍ່ເຄີຍໄດ້ມາເນາະ ແຕ່ບໍ່ຮູ້ວ່າສາວເດືອນີ້ອາຍຸຈັກປີເນາະ ກະຂຶ້ນໄປຖາມນຳກັນເນາະພີ່ນ້ອງເນາະ. ມາພີ່ນ້ອງ ຕອນນີ້ກະຂຶ້ນມາເຮືອນ. ສະບາຍດີເດີທາງອີ່ແມ່ບ້ານສວນເດີ. ຄັກໆໆ ແບບນີ້ແຫຼະຄັກ. ນີ້ຂຶ້ນມາເຮືອນສາວເດືອ ມີຄຳຄົມໃຫ້ອ້າຍອີກເນາະ ມາຮອບນີ້ເນາະ. ເຈົ້າໄປຂຸດມາແຕ່ໃສຄຳຄົມນີ້? ຂຸດມາແຕ່ໃຈນີ້ແຫຼະ. ຂຸດມາແຕ່ໃຈເອົາເອງເລີຍ. ອໍ ເບິ່ງ ຍັງເຫຼືອຈັກສອບເຂົ້ານາເຈົ້າຕອນນີ້? ຫ້າສອບ. ຍັງເຫຼືອຫ້າສອບ. ອໍ ຍັງອີກຫ້າສອບ ຍັງຫ້າສອບນີ້ ໄດ້ບໍ່ປີໜຶ່ງນີ້ກິນ? ບໍ່ໄດ້ເນາະ ເຄິ່ງປີກໍບໍ່ຮອດເນາະ. ບໍ່ຮອດ. ອໍ ພີ່ນ້ອງນີ້ແຫຼະ ສາວເດືອເນາະ ເພິ່ນກໍໄດ້ສ້ອມໂທລະສັບແລ້ວ. ເບິ່ງດູໂທລະສັບທີ່ແປງໃໝ່ ຊື້ໃໝ່ເລີຍບໍ່ນີ້? ເບິ່ງ ຊື້ມາເທົ່າໃດນີ້ນ້ອງຫຼ້າ? ລ້ານແປດ. ລ້ານແປດ. ໂອ້ ເບິ່ງຮູບໜ້າປົກງາມເລີຍເນາະ. ຊື່ຈັ່ງໃດວ່າຍີ່ຫໍ້ໂທລະສັບນີ້? ບໍ່ຮູ້. ເຊັດທີ ເຊັດຕີເບດບໍ ອີ່ຫຍັງວະ ແມ່ນບໍ່? ຊື້ຢູ່ໃສນີ້? ບ້ານດຸງ. ຈັກລ້ານເກາະ? ລ້ານແປດ. ລ້ານແປດ ລ້ານແປດກໍຊິຕົກຢູ່ປະມານອັນ ເງິນໄທກໍ ບໍ່ແມ່ນ 3000 ປາຍເນາະ. 3000 3000 ປາຍ ປະມານນີ້ແຫຼະເນາະ. ໜ້າຈະເປັນຂອງຈີນທຳມະດານີ້ແຫຼະພີ່ນ້ອງເນາະ. ຄືຂອງຈີນນີ້ຫຼາຍເນາະ ເຂົາມາຂາຍອັນນີ້. ຂ້ອຍເບິ່ງຊົງແລ້ວໂທລະສັບນີ້ໜ້າຊິໃຊ້ບໍ່ຮອດດອກ 2 ປີເນາະ. ບາງທີກໍຮອດຢູ່ ບາງທີກໍຮອດ ບາງທີກໍບໍ່ຮອດເນາະ. ໂທລະສັບຊຸມື້ນີ້ອາດຊິປອມແປງຫຼາຍ. ໃຜພາໄປຊື້? ໄປຊື້ເອງບໍ? ໄປຊື້ເອງ. ບໍ່ຕໍ່ ເພິ່ນບໍ່ລົດລາຄາເລີຍບໍ? ອໍ ໝາຍເຖິງນ້ອງເດືອນນະ ບໍ່ລົດລາຄາຄ່າດອງເລີຍບໍ? ສັງກະສີຄົບແຕ່ລະແຜ່ນບໍ່ ແມ່ນ ແມ່ນຫຍັງດັງຫະ ໂທລະສັບບໍ? ໂທລະສັບ ມືຖື ແລ້ວກະດ້ານໂທລະສັບ. ມືຖືບໍ? ມືຖືລຸ້ນໃດອະ? ໄອໂຟນ ບໍ? ດຽວໆ ເອົ້າ ຜູ້ບ່າວໂທມາແລ້ວ ແມ່ນບໍ? ບໍ່. ຄືດັງຕະຫຼອດ ໂທລະສັບໃຜຊັ້ນ? ໂທລະສັບອ້າຍເຮົາ. ໂທລະສັບອ້າຍເຈົ້າ. ໂທລະສັບ ຄືດັງຕະຫຼອດເລີຍ. ໂທລະສັບລຸ້ນໃດ? ຮູ້ແລ້ວຈັກລຸ້ນຫຍັງ. ໂຕ ໂທລະສັບອີ່ຫຍັງຄືດັງ? ສຳຜັດບໍ? ຂ້ອຍກຳລັງຍ່າງຂຶ້ນມາເຮືອນເຈົ້ານີ້ ໄດ້ຍິນສຽງຕ່ອງໆຕະຫຼອດ ບໍ່ໄດ້ເຊົາເລີຍ ຄິດວ່າສາຍເຂົ້າມາເດ້. ບໍ່ໄດ້ມີ ເຂົາບໍ່ໄດ້ໂທຫາບໍ່ຫະ? ບໍ່. ຄືມັນດັງເອງມັນຕະຫຼອດ. ງຶດນະ ໂທລະສັບແບບນີ້ກໍມີເນາະ. ໂອ້ ເຂົາຕັ້ງເອົາລະ. ເຂົາຕັ້ງເອົາ ຕັ້ງເອົາໄປ ຕັ້ງລະຫັດ ແບບວ່າຖ້າເປີດລະຫັດບໍ່ໄດ້ ມັນກໍເປັນແບບນັ້ນ. ອໍ ອັນນີ້ຄືສັນຍານແບບຢ້ານໂຈນມາລັກເນາະ. ຖ້າໄປກົດລະຫັດບໍ່ຖືກ ມັນຊິດັງຈັ່ງຊີ້ເລີຍ. ແມ່ນ. ອໍ ຄືກັບລົດຈັກທີ່ວ່າກັນຂະໂມຍແມ່ນບໍ່? ແມ່ນໆໆ. ນ້ອງເດືອເຮັດຫຍັງກິນມື້ນີ້ຕອນແລງນີ້? ກິນຫຍັງມື້ແລງ? ບໍ່ ບໍ່ໄດ້ຫາຫຍັງກິນ. ບໍ່ໄດ້ຫາຫຍັງກິນເນາະ. ໂອ້ ຊ້ອນປູຊ້ອນປາແຖວຫ້ວຍນີ້ເດ້. ຄາວຽກເນາະ ຕຳເຂົ້າ ເລີຍບໍ່ໄດ້ໄປ. ອາກາດກໍໜາວແດ່ເນາະ ແຕ່ຮູ້ໂຕນ ບໍ່ມີຄົນກອດເນາະ ກອດໝອນຢ່າງດຽວແຕ່ລະປີກໍໄດ້. ນີ້ນັກຮ້ອງນີ້ ເຈົ້າເຄີຍເຫັນບໍ່? ບໍ່ເຄີຍເນາະ. ຈື່ລະບໍ່? ດຽວຖາມກ່ອນ ຈື່ລະບໍ່? ບໍ່ຈື່. ບໍ່ເຄີຍເຫັນ ບໍ່ເຄີຍເຫັນ. ຄົນທີ່ຮ້ອງເພງອາລາເວດາ ອາລາເວດາ. ຈື່ ຈື່. ໄດ້ພໍ້ຕົວຈິງແລ້ວວັນນີ້ເນາະ. ເປັນຈັ່ງໃດ ມັກຟັງຢູ່ບໍ່ເພງລາວ? ມັກ. ມ່ວນບໍ່? ມ່ວນແຮງ. ມ່ວນແຮງເນາະ. ສະແດງວ່າເຈົ້າກໍຊິທານອາບນ້ຳເນາະ. ມີແຕ່ຄົນບໍ່ຢາກອາບນ້ຳແຫຼະທີ່ຟັງເພງນະ. ນີ້ ເຂົາຈື່ເສີຍເນາະ. ໂອ້ ເພງນີ້ຟັງໄດ້ສະເພາະຍາມໜາວເນາະ ແຕ່ຍາມຮ້ອນນີ້ຟັງເພງໃໝ່ອີກເນາະ. ອໍ ຍາມຮ້ອນກໍມັກ. ຍາມຮ້ອນກໍມັກບໍ່? ແນວມ່ວນເນາະ. ແນວມ່ວນ. ແນວມ່ວນ. ແນວມັກ. ເອີຍ ເຈົ້າຄືວ່າຈັ່ງຊີ້? ຂ້ອຍບໍ່ໄດ້ມັກສຽງເຈົ້າຮ້ອງ ຂ້ອຍມັກຄົນຮ້ອງຫັ້ນເນາະ ເດືອນເນາະ. ຢອກນ້ອງເດືອນຕະຫຼອດເນາະ. ອັນບ່າວຄອນກໍຖ່າຍຄລິບດົນເຕີບໄດ້ ບໍ່ໄດ້ຖາມ. ບ່າວຄອນຂໍຖາມແດ່ ເປັນໃດ ຈັກປີລະ? ຖາມ ຈັກປີລະ? 17. 17 ປີເນາະ. ຄອບຄົວສາວເດືອບໍ່? ແມ່ນ ສາວເດືອ. ຄອບຄົວສາວເດືອນີ້ມີຈັກຄົນ? ຫົກຄົນ. ຫົກຄົນ. ສາວເດືອນີ້ເປັນເອື້ອຍກົກບໍ່? ໂອເຄ ພີ່ນ້ອງ ເຮືອນຂອງລາວແມ່ນຫົກຄົນ ມີອ້າຍ ແລ້ວກໍມີລາວ ມີນ້ອງສອງຄົນແມ່ນບໍ່? ໂດຍ. ມີພໍ່ແມ່ສອງຄົນເນາະ ລວມ ພໍ່ບໍ່ມີ ມີແຕ່ແມ່. ອ້າວ ພໍ່ບໍ່ມີບໍ່? ແມ່ນ ພໍ່ລາວເສຍແລ້ວ. ພໍ່ເສຍແລ້ວ ໂອ້ ຍັງຫົກຄົນກັບແມ່ເຖົ້າບໍ່? ກັບຍາຍບໍ່? ພໍ່ກໍເສຍແລ້ວພີ່ນ້ອງ. ເຮືອນກໍບໍ່ໄດ້ມີເນາະພີ່ນ້ອງເນາະ. ກັບແນວທີ່ແຜ່ນໂຊລາເຊວທີ່ອ້າຍມັນເອົາໃຫ້ມື້ນັ້ນ ຍັງໃຊ້ໄດ້ຢູ່ບໍ່ຕອນນີ້? ດອກນະໃຊ້ໄດ້. ດອກຍັງໃຊ້ໄດ້. ອັນໃດແນ່ໃຊ້ບໍ່ໄດ້? ສາກໂທລະສັບ. ແນວສາກນັ້ນເພແລ້ວ. ອໍ ມັນເພເບິດແລ້ວ ແນວສາກເນາະ. ຕອນນີ້ຈະເອົາໄປສາກໂທລະສັບໃສ? ສາກຢູ່ໃສບັດນີ້? ຢູ່ບ້ານເຕົາເຮືອ. ສາກບ້ານເຕົາເຮືອຄືເກົ່າ. ໂອ້ຍ ເພື່ອຊິຫຼິ້ນໄດ້ເນາະ. ໄປສາກຢູ່ເຮືອນສາວໃຈບໍ? ເຮືອນໃຜ? ໂດຍ ເຮືອນສາວໃຈ. ເຮືອນສາວໃຈ. ເຮືອນສາວໃຈ ເຮືອນນ້າສາວຂ້ອຍແດ່. ອໍ ເຮືອນສາວໃຈ ເຮືອນນ້າສາວຕາແນ່. ຕາໂລໂຕນນ້ອງເດືອເນາະ. ໂອ້ ເພິ່ນໄປເຮັດວຽກໄກແຮງຈາກບ້ານ ອອກຈາກບ້ານໄກເນາະ ເພື່ອຫາຢູ່ຫາເງິນຫາຄຳສູ່ຄອບຄົວພີ່ນ້ອງເນາະ. ໄປເຮັດວຽກຢູ່ເມືອງໄຊທານີ ແມ່ນບໍ່? ເມືອງຫຍັງເກາະ? ບໍ່ແມ່ນ. ເມືອງມະຫາໄຊ. ເມືອງມະຫາໄຊ. ເອີ ລືມ. ບໍ່ແມ່ນໄປກັບສາວຫວາດບໍ່? ແມ່ນບໍ່? ໄປກັບສາວຫວາດບໍ່? ໄປກັບສາວຫວາດ. ໂອ້ ມະຫາໄຊ ທີ່ບໍລິສັດມະຫາໄຊ. ເຄີຍໄດ້ຍິນຢູ່ສາວຫວາດ ມະຫາໄຊ ບ້ານໂພວາ ບອກຢູ່ເນາະ. ແຂວງຄຳມ່ວນເນາະ. ແລ້ວເປັນຈັ່ງໃດບັດນີ້ ຖືກເຂົາຕົ້ມບໍ່? ຖືກເຂົາຫຼອກບໍ່? ບໍ່ຮູ້ ແຫຼະ ກໍຖືກຫຼອກເນາະ. ເພິ່ນວ່າເຮັດວຽກ 9 ມື້ໄດ້ແຕ່ 300,000 ກີບ ກໍເລີຍບໍ່ໄຫວເນາະ. ເອີ ອໍ ເປັນຈັ່ງໃດ ເບິ່ງຊົງແລ້ວຄືຊິເຫງົາແລ້ວບັດນີ້ເນາະ ແມ່ນບໍ່? ເຫງົາແລ້ວ ຢູ່ຜູ້ດຽວ. ສາວຫວາດກໍເອົາຜົວ. ນັ້ນ ອ້າຍວ່າແລ້ວເນາະ ສາວຫວາດເອົາຜົວປະເນາະ. ສາວຫວາດກະບໍ່ເຫັນໃຈກັນເລີຍ ຄັນຊິເອົາກໍບອກກັນແນ່ເນາະ. ເຮີ້ຍ ເຮົາຊິເອົາຜົວແລ້ວເດ້ ເຈົ້າຊິໂສດກໍໂສດ. ອັນນີ້ໜີປະກັນເລີຍ. ຖ້າລາວຍັງບໍ່ທັນໄດ້ເອົາຜົວ ກະໄດ້ນອນນຳກັນຢູ່ໃນນີ້ບໍ່? ໂດຍ. ອໍ ຜ້າຫົ່ມກໍຄືກັນ ຊື່ ໝອນກໍຄືກັນ ນອນກໍນອນນຳກັນ. ໂອ້ ຜ້າຫົ່ມກໍຄືກັນອີກ. ໂອ້ ຄ້າຍໆກັບຄູ່ກັນນີ້ເນາະ ສ່ຳຜົວກັບເມຍກັນເລີຍວ່າ ກໍວ່າໄດ້ເນາະ. ໄປນຳກັນຕະຫຼອດ ຫາຢູ່ຫາກິນ. ເອົາຜົວບໍ່ບອກເລີຍ. ຮູ້ສຶກຈັ່ງໃດ ເສຍໃຈບໍ່ ຫຼືດີໃຈນຳລາວ? ຫາຢູ່ຫາກິນກະນຳກັນບໍ່? ໂອ້ ບໍ່ວ່າແຕ່ເຈົ້າດອກ ລາວບໍ່ບອກ ຂະໜາດ ແມ່ນ ພໍ່ແມ່ລາວ ລາວກໍຍັງບໍ່ບອກເນາະ. ແມ່ນເນາະ ພໍ່ແມ່ລາວ ລາວກໍບໍ່ບອກ. ສາວຫວາດນີ້ພິລຶກພະໂລແທ້ ເຮັດຈັ່ງຊີ້ກໍໄດ້. ໂອ້ ແມ່ລາວນັ່ງໄຫ້ຢູ່ມື້ກີ້ນີ້ ພໍ່ລາວກໍປ່ວຍຢູ່ ໄຫ້ຢູ່. ເຮັດຈັ່ງໃດລູກສາວຫັກອົກອີ່ແມ່ບາດນີ້. ໂອ້ ຫຼໍ່ຢູ່ບໍ່ຜູ້ບ່າວລາວ? ເຈົ້າເຫັນແລ້ວບໍ່ຜູ້ບ່າວລາວ? ເຫັນ. ຫຼໍ່ຢູ່ບໍ່? ຫຼໍ່ສ່ຳກວ່າບ່າວກ້ວຍຢູ່ບໍ່? ກວ່າຕິບ່າວກ້ວຍ. ຫຼໍ່ຄົນລະແບບ. ຫຼໍ່ຄົນລະແບບເນາະ. ອໍ ບ່າວກ້ວຍນີ້ແບບ ແບບ ແບບບໍ່ມີໃຜເອົາ ເຈັບ ແວ່ນ. ບ່າວກ້ວຍນີ້ແບບໃດ? ເອົາ ບ່າວກ້ວຍມັນມີແບບໃດ? ມີແບບໃດ? ແບບ ແບບໂຈນ. ບ່າວກ້ວຍແບບໂຈນ. ໂອ້ ໂອ້ຍ ລໍໂຈນຊິບໍ່ ແມ່ນໂຈນລັກເດັກນ້ອຍບໍ່ ແບບນີ້ເດ້ ເດັກນ້ອຍຈຶ່ງປົບໜີເນາະ ມັນດຸໝັ່ນຂະຫຍັນພຽນພີ່ນ້ອງ. ບ່າວຄອນກໍຈັກຊິຖາມອີ່ຫຍັງເນາະ ບ່າວຄອນກໍບໍ່ມີມຸກຫຼາຍພີ່ນ້ອງເອີຍ ມີແຕ່ຖ່າຍເບື້ອງຫຼັງຂອງບ່າວໄທບ້ານນອກນີ້ແຫຼະພີ່ນ້ອງເອີຍ. ແມ່ນໆ ເພິ່ນຖ່າຍເບື້ອງຫຼັງ. ເຫັນສາວງາມ ບ່າວຄອນກໍບໍ່ຈັກແນວຊິຖາມເລີຍ. ມື້ອື່ນນ້ອງຊິໄປໃສມື້ອື່ນ? ມື້ອື່ນກົນມັນ. ກົນມັນໃຜ? ກົນມັນນ້າບ່າວ. ສົ່ງແຮງບໍ່? ໂອ້ ອ້າຍກໍໄປສົ່ງແຮງຄືກັນມື້ອື່ນ. ໂອ້ ຢູ່ໃກ້ກັນກໍຍັງໂທຫາກັນເນາະ ຮີໂລແທ້. ຢາກໂທລອງເບິ່ງວ່າແມ່ນເພຈເພິ່ນບໍ່. ລາວເພຈໄວ້ນີ້ບໍ່? ແຕ່ວ່າແນວໂທ ມີການວາງເລີຍ. ມາພີ່ນ້ອງ ມາເບິ່ງສາວເດືອຕັກນ້ຳພີ່ນ້ອງເອີຍ. ນ້ຳນີ້ແມ່ນມາຈາກພູເຂົາພຸ້ນເນາະ ເຂົາເຈົ້າປ້ານຢູ່ເທິງ ແລ້ວກະເອົາທໍ່ໄປໂຕ່ງ ແລ້ວກະໃຫ້ໄຫຼມາພີ້ເລີຍພີ່ນ້ອງເອີຍ. ຕັກນ້ຳປະຈຳເນາະ. ໝົດໝູ່ບ້ານເຈົ້າກໍຕັກຢູ່ໃນນີ້ບໍ່? ໂດຍ. ເບິ່ງ ທັງຕັກທັງອາບກະຢູ່ໃນນີ້ເນາະ. ມັນມີສອງບ່ອນເດ້ ອາບຢູ່ເທິງກໍມີເນາະ. ນ້ຳນີ້ຖືວ່າສະອາດສຸດໆແລ້ວນີ້ ແມ່ນບໍ່? ແມ່ນໆໆ. ເອົາອີ່ຫຼີນ້ອງເດືອ ອ້າຍຖາມອີ່ຫຼີ ອ້າຍຖາມຄຳໜຶ່ງ ເຈົ້າບໍ່ມີຜູ້ບ່າວອີ່ຫຼີ ແຕ່ບໍ່ມີຄົນຄຸຍອີ່ຫຼີບໍ່ຕອນນີ້? ບໍ່ມີ. ເຈົ້າຢາກຄຸຍຜູ້ບ່າວອາຍຸປະມານໃດ? ເຮົາຈະວ່າເລີຍ. ປະມານໃດກໍຄຸຍ. ໂອ້ຍ ເຈົ້າຈະເວົ້າ 100 ປີເຈົ້າກໍຊິຄຸຍບໍ່? ໂດຍ. ຍັງບໍ່ໄດ້ຄານໄປຫາເຈົ້າ ສາວເດືອຢູ່ໃສບໍ່ເຫັນເລີຍ ເຈົ້າກໍຊິຄຸຍບໍ່ແບບນີ້? ຄຸຍ. ເອີຍ ເຈົ້າຈະເວົ້າ ເອົາດີໆ ເອົາຈັກປີຂຶ້ນໄປ ແລ້ວກະຈັກປີລົງມາ ຜູ້ບ່າວນີ້? 50 ຂຶ້ນໄປ. 50 ຂຶ້ນໄປ. ຫຼາຍໂພດຕິນ້ອງເດືອ ເຖົ້າໃດ໋. ເຖົ້າກະຢ່າ ໃນໃຈມັກ. ເຖົ້າກະຢ່າ ໃນໃຈມັກ. ໂອ້ຍ ບໍ່ເອົາບໍ່ 30 ລົງມາ 40 ລົງມາ ບໍ່ເອົາບໍ່? 30 ກໍເອົາ ແຮງກະແຕກແລ້ວ 30. ອໍ ເລີ່ມຕັ້ງແຕ່ 18 ຂຶ້ນໄປເລີຍເນາະ ຮອດ 50. ເພິ່ນກໍເວົ້າເຜື່ອເນາະ. ແບບຜູ້ບ່າວທາງໄກເຈົ້າກໍຊິຄຸຍບໍ່? ເວົ້າທາງໃດກໍຄຸຍ. ຄຸຍ. ແຕ່ວ່າມັກບໍ່ມັກກໍຕ້ອງຄຸຍກັນໄປກ່ອນເນາະ ບໍ່ຈັກວ່າເຂົາມັກຫຼືບໍ່ຮັກ ກໍລອງຄຸຍກັນເບິ່ງ ຖ້າຖືກໃຈກັນກໍຈຶ່ງຄ່ອຍວ່າ ແມ່ນບໍ່ນ້ອງເດືອ? ເອົ້າ ບ່າວໄທບ້ານນອກລອງເບິ່ງດູ. ຂ້ອຍຢ້ານກະຕຸກນີ້ແຕກໝົດ. ບໍ່ ໄດ້ແຫຼະ. ເອົາ ໃຫ້ນ້ອງເພິ່ນແບກໄປກ່ອນເນາະ ເພາະວ່າເພິ່ນໜັກ. ຕອນນີ້ກໍໄດ້ຄຸຍກັບນ້ອງແລ້ວເນາະ ນ້ອງເພິ່ນໄດ້ຊື້ໂທລະສັບໃໝ່ແລ້ວຕອນນີ້ເນາະ. ອ້າຍຫາເວລາທີ່ມັນແດດນະ ຢາກໃຫ້ນ້ອງພາໄປຊ້ອນປາອີກເນາະ ຄືຊິຄັກ. ໂອ້ຍ ຄືເຮົາໄປມື້ນັ້ນຄັກຫຼາຍ. ໂອ້ຍ ຂະໜາດບ່າວຄອນບໍ່ໄດ້ແບກຫຍັງ ຍັງຍ່າງຊ້ານີ້ ຂະໜາດແບກນ້ຳຍັງຍ່າງໄວ. ເພິ່ນທັງແບກນ້ຳກໍຍັງໄວເສີຍເນາະ ນ້ອງເດືອ. ເຄີຍເນາະ ແມ່ນບໍ່? ແມ່ນ. ເຄີຍແບກແລ້ວ. ໂອ້ ບ່າວໂກ້ຍນອນຟັງເພງຢູ່ບໍ່? ເພງຕຸ້ງໆ ຕຸ້ງໆ ບໍ່? ຮອດເຮືອນແລ້ວພີ່ນ້ອງ. ດີໆເດີ. ໂອ້ຍ ຄັນໄດກໍສ່ຽວຄັກແທ້ເນາະ ເບິ່ງ. ໂອ້ ເອົາ ສາວເດືອ ລາຄລິບແດ່ເດີ. ໂດຍ. ນີ້ພວກອ້າຍກໍຊິໄດ້ເດີນທາງກັບແລ້ວເດີ. ຂອບໃຈຫຼາຍໆເດີ. ໂດຍ. ໂອເຄເນາະພີ່ນ້ອງ ຕອນນີ້ເຮົາກໍຊິກັບເລີຍເນາະພີ່ນ້ອງເນາະ. ຂອບໃຈເດີແມ່ເດີ. ຂອບໃຈ. ແມ່ບໍ່ຮູ້ພາສາລາວ. ບໍ່ຮູ້ພາສາລາວບໍ່? ໃຫ້ລູກສາວນີ້ສອນໃຫ້ກໍໄດ້. ໂອເຄເນາະພີ່ນ້ອງ ຕອນນີ້ເຮົາກະຊິໄດ້ກັບເລີຍເນາະ ທາງທີມງານເຮົາກະຊິໄດ້ເດີນທາງກັບເນາະ ເພາະວ່າຕອນນີ້ກະເວລາກະ ອໍ ເຮີ້ຍ ບ່າວໂກ້ຍ ຈະທັກຫາອ້າຍມື້ນັ້ນ ຈັກນາລິກາ? ໂອ້ 4 ໂມງແລ້ວ. 4 ໂມງບໍ່? ບ່າຍ 4 ໂມງ. ໂອເຄເນາະພີ່ນ້ອງ ຕອນນີ້ກະ 4 ໂມງແລ້ວເນາະ ເຮົາກະຊິໄດ້ເດີນທາງກັບເນາະ. ສຳລັບຄລິບນີ້ກໍຂໍຈົບເລີຍພີ່ນ້ອງເອີຍ. ເອົາ ກັບເດີສາວເດືອເດີ ບາຍບາຍ. ຂອບໃຈ ຂອບໃຈ. ຢາງລົດຊອດຕິມື້ນັ້ນ ແມ່ນບໍ່? ຢາງລົດ.